ສະບາຍດີທຸກຄົນ. ມື້ນີ້ນ້ອງສີພາໄປເລາະເບິ່ງຄວາມເສຍຫາຍ ຫຼັງຈາກນ້ຳລົງ. ອັນນີ້ແມ່ນລະດັບນ້ຳຢູ່ນີ້ເນາະ. ນີ້ນ້ຳລົງ ດຽວເບິ່ງເນາະ ຄວາມເສຍຫາຍ ເຫັນຜົນລະປູກໝາກໄມ້ຫຍັງ. ບາງຄົນກໍວ່າລຸງສີຫັ້ນຂຽນເອົາເກີນຄວາມເປັນຈິງເນາະ. ດຽວເຮົາພາໄປເລາະເບິ່ງ. ອັນນີ້ແມ່ນໜອງປາ ໜອງປາກໍລົ້ນຄັນນາແລ້ວ. ປາບໍ່ແນ່ໃຈວ່າມັນຍັງເຫຼືອບໍ່ ຫຼືວ່າມັນໄປໝົດ. ເຫັນບໍ່? ດຽວເບິ່ງ ຫ້ອຍນ້ຳໝົດ. ເຂົ້າກ້າເນາະ ເຂົ້າກ້າກຳລັງງາມ ໄດ້ອາທິດປາຍເຂົ້າກ້າ ເຂົ້າກ້າພີ່ນ້ອງ. ອັນນີ້ດຳບໍ່ໝົດຊ້ຳ ຫາກະດຳເນາະ ພໍດີນ້ຳຖ້ວມກ່ອນລະ ໄຮ່ແຕ່ນີ້. ອັນນີ້ບໍ່ແນ່ໃຈວ່າຊິຕາຍຫຼືຍັງ ອັນຕົ້ນກ້ວຍ. ອັນນີ້ໝາກພ້າວເນາະ ລຸງສີດຶງອອກແລ້ວ ຮາກບັກຫຼາຍໆນີ້ ນີ້ຊິປູກໃໝ່. ອັນນີ້ແມ່ນເຂົ້າກ້າເນາະ ເຂົ້າກ້າຖືວ່າບໍ່ເຫຼືອແລ້ວເນາະ ບໍ່ຕ້ອງອັນນັ້ນແລ້ວ ຫ້າຄືນເນາະ ນັບແຕ່ມັນຖ້ວມມາພີ້ ເພື່ອມັນລົງເນາະ ກະບໍ່ເຫຼືອ ຕາມເບິ່ງເນາະ. ເຂົ້າກ້າໄຖແລ້ວກະຊິຫວ່ານໃໝ່ ໄຮ່ນາ ມັນບໍ່ໄດ້ນ້ອຍ ນ້ຳເຊຢູ່ພຸ້ນເນາະ ມັນຂຶ້ນມາພີ້ ກໍຖືວ່າມັນເປັນປາກົດການໜຶ່ງເນາະ ບໍ່ເຄີຍເຫັນກັນວ່າ ຝົນຕົກສ່ຳໃດ ແຮງສ່ຳໃດ ນ້ຳກໍບໍ່ຂຶ້ນງ່າຍດອກ. ນີ້ຖືວ່າເປັນປະຫວັດສາດເນາະ ຖ້ວມເດືອນ 6 ເຂົ້າກ້າ ພີ່ນ້ອງເນາະ. ນີ້ຕົ້ນກ້ວຍກຳລັງງາມເນາະ ກ້ວຍ ໝາກຕອກໝາກແຕງຫັ້ນນະ ກໍບໍ່ເຫຼືອແລ້ວເນາະ. ນີ້ ທາງນີ້ແມ່ນຄອກໄກ່ເນາະ ຄອກໄກ່ຖືວ່າໝົດເນາະ ໄປໝົດແລ້ວ. ໄກ່ມັນກໍມີຕົວຕາຍ ເອົາອອກບໍ່ທັນ. ນີ້ ດຽວເຮົາມາເບິ່ງທາງນີ້ກ່ອນ. ອັນນີ້ແມ່ນໝາກພ້າວປູກໄດ້ປີປາຍເນາະ ປີປາຍໝາກພ້າວ. ອັນນີ້ຕົ້ນໝາກຫຸ່ງ ປີປາຍ. ອັນນີ້ລຸງສີອະນາໄມແລ້ວເນາະ ຄັນຊັ້ນມັນກໍເປື້ອນໝົດແຫຼະ ເປັນຂີ້ຝຸ່ນເນາະ ຂີ້ຝຸ່ນນ້ຳ. ລຸງສີອະນາໄມເຊົ້ານີ້ມາຫົດເນາະ ເພື່ອຢາກໃຫ້ມັນຟື້ນຟູໄວ. ຕົ້ນອັນນີ້ ຕົ້ນໝາກພ້າວນີ້ ຕົ້ນໝາກຫຸ່ງ ໜ້າຈະ ໝາກຫຸ່ງມັນບໍ່ມັກນ້ຳເນາະ ໜ້າຈະບໍ່ເຫຼືອບໍ່ລອດ ມັນຫ່ຽວແບບຊີ້. ຕົ້ນໝາກພ້າວປີປາຍ. ອັນນີ້ມັນພຽງນ້ຳເນາະ ລະດັບນ້ຳພຽງພີ້ເນາະ ພີ້ລະດັບນ້ຳ. ນີ້ມັນຕົ້ນສີດາເນາະ ຕົ້ນນີ້ຕາຍເລີຍ ຕົ້ນນີ້. ມັນກໍມີຕົ້ນໝາກພ້າວທີ່ລຸງສີບໍ່ໄດ້ເອົາອອກນີ້ ໝາກພ້າວມັນກຳລັງໃຫຍ່ແບບຊີ້ ເອົາລຸງສີສ່ຽງເລີຍ ອັນນີ້ປະເບິ່ງວ່າມັນຊິຍັງບໍ່ ມັນລອດກໍຖືວ່າບຸນເນາະ. ນີ້ກໍອະນາໄມລະ ມັນກໍເປັນນ້ຳຂີ້ຝຸ່ນ ສີດານີ້ ຕົ້ນໝາກຫຸ່ງ ຕົ້ນກ້ວຍນີ້ລອດ ໂຕນີ້ກຳລັງຕີໄດ້ເລີຍ ມັນສູງເນາະ. ນີ້ກໍລຸງສີບໍ່ໄດ້ຫຼົກອອກ. ໝາກນັດບໍ່ຕາຍ ໝາກນັດນີ້ ໝາກຫຸ່ງນີ້ຕາຍ ນີ້ຕົ້ນນີ້ກໍ ໝາກພ້າວລຸງສີແພງຂະໜາດເນາະ ແຍງເຊົ້າແຍງແລງບົວລະບັດ. ອັນນີ້ໝາກຫຸ່ງຕົ້ນເຕ້ຍ ສາຍພັນແກ້ວກ້າງດົກຂອງໄທນຳມາປູກ ກໍຄືຊິບໍ່ເຫຼືອນີ້. ອັນນີ້ກໍຈະເປັນຮອນແລນ ຮອນແລນເນາະ ພັນໝາກຫຸ່ງຕົ້ນເຕ້ຍ ກຳລັງດົກເນາະ. ນີ້ໝາກພ້າວ ນີ້ ອັນນີ້ກໍເອັນເລີຍ ນີ້ກໍ ເບິ່ງຄວາມເສຍຫາຍ. ໄຜ່ນີ້ບໍ່ເປັນຫຍັງເນາະ ສວນໄຜ່ນີ້ບໍ່ເປັນຫຍັງ. ໂຕນີ້ ອັນນີ້ກໍກົ້ນອອກແລ້ວ ຊິໄດ້ປູກໃໝ່. ອັນນີ້ແກ້ວກາງດົງຄືກັນ ນີ້ ຕາຍ. ນີ້ໝາກພ້າວໄຜ່ ນີ້ເນາະ ລົງສີອະນາໄມເຊົ້ານີ້. ແນ່ໃຈວ່າມັນຊິລອດເນາະ ຄັນລອດກະສາທຸ. ອັນນີ້ກຳລັງດົກຄືກັນ ອັນນີ້ກະຕາຍເນາະ. ຄືສວນ ອັນນີ້ກໍຄືກັນ ຄືສວນລຸງສີນີ້ບໍ່ໄດ້ປູກແນວດຽວເນາະ ປູກປະສົມປະສານ ປູກຫຼາຍຢ່າງນະ ທີ່ເຮົາກິນໄດ້. ອັນນີ້ໄຮ່ນາໃໝ່ທີ່ໄດ້ປັບປີນີ້ແຫຼະ ຄັນນາໄດ້ປັບເນາະ ປັບ. ນີ້ແມ່ນຕົ້ນສາລີ ຕົ້ນສາລີເນາະ. ໂຊນເບື້ອງນີ້ແມ່ນສວນລ້ຽງແບ້ ມັນຈະມີຮົ້ວແບບຊີ້ ລຸງສີເຮັດນະ. ຮົ້ວເບື້ອງນີ້ແຫຼະປູກກ້ວຍ ຮົ້ວເບື້ອງນີ້ແຫຼະລ້ຽງແບ້. ອັນນີ້ແມ່ນສາລີເດ້ ສາລີຖືກໝົດ. ອັນນັ້ນກ້ວຍກຳລັງຂຶ້ນເລີຍເນາະ ກ້ວຍນີ້ ມັນກຳລັງຂຶ້ນນັ້ນແຫຼະ ກ້ວຍ ປູກມັນງາມໆ ກ້ວຍນີ້. ໃສ່ຝຸ່ນຂີ້ງົວມາ ໂອ້ ມັນກໍງາມ. ກ້ວຍຫາກະ 2 ເດືອນນະພີ່ນ້ອງ. ນີ້ ອັນນີ້ຄັນຄູໃໝ່ ລຽບ. ອັນນີ້ກະສາລີໝົດແລ້ວແຫຼະ ໂຕນອນອຸປຸບ. ມາເບິ່ງຕົ້ນປວຍເນາະ. ເດ້ ມັນກະແຕກຢູ່ເນາະ ຫາກເບື້ອງນີ້ມັນບໍ່ອັນນັ້ນ ມັນບໍ່ເຈື່ອນ. ນ້ຳມັນບໍ່ແຫ້ງ ນ້ຳມັນຍືງ ຫາກຍືງ ມັນບໍ່ອັນນັ້ນແຮງເດ້ ນ້ຳເນາະ ມັນບໍ່ໄຫຼແຮງ ມັນທຸ່ນ. ອັນນີ້ແມ່ນສ່ວນໜຶ່ງເບື້ອງນີ້ເດີ ສະເພາະສວນຢູ່ຫຼັງບ້ານ ໃນຂອບເຂດບໍລິເວນເນາະ. ລຸງສີຈະບໍ່ໄດ້ຖ່າຍສວນພຸ້ນ ຖັດຈາກນີ້ມັນຈະມີສວນກ້ວຍອີກສວນໜຶ່ງເນາະ. ນີ້ສວນໜຶ່ງ ແລະ ສວນນັ້ນຖັດຈາກສວນແບ້ ມັນຈະມີສວນກ້ວຍກັບສວນມັນຕົ້ນສອງສວນຢູ່ຫັ້ນເນາະ. ຖັດຈາກດິນໂຕນີ້ໄປແຫຼະ ມັນບໍ່ໄກ ແຕ່ລຸງສີຈະຖ່າຍຢູ່ບ່ອນສວນປະສົມປະສານນີ້. ອັນນີ້ມັນສວນໄຜ່ນີ້ ເຫັນບໍ່? ໄຜ່ມັນກໍມີໂຕລົມໂຕຫຍັງ ຫາກໄຜ່ບໍ່ເປັນຫ່ວງ ມັນບໍ່ຕາຍເນາະ ໄຜ່. ກ້ວຍນີ້ຄັນຖ້ວມຍອດກໍບໍ່ແນ່ໃຈເດີ ໂຕປູກໃໝ່ນີ້ ວ່າຊິຕາຍຫຼືຊິຫຍັງນີ້ເນາະ. ເບິ່ງຕິດຕາມນຳກັນເນາະ. ນີ້ ເຫັນບໍ່? ນີ້ຄັນຄູເນາະ ເຈື່ອນໂຕນີ້ເດ້ ນ້ຳໄຫຼໃສ່ຫ້ວຍອັນນີ້ ຫ້ວຍອັນນີ້ແຫຼະ ຍືງມາຈາກນ້ຳເຊໂປນ ສາຍເຊໂປນ ແລ້ວຍືງຂຶ້ນມາ ຍືງຂຶ້ນມາພີ້ ມາໃຫ້ພີ້ ໃຫ້ລຸງສີເດ້. ອັນນີ້ແມ່ນທໍ່ລະບາຍນ້ຳ ບໍ່ເຫຼືອໝົດເນາະ. ອັນນີ້ໄຮ່ນາເຮັດໃໝ່ເນາະ ພີ່ນ້ອງເນາະ ນາເຮັດໃໝ່. ມັນຈະໄປຂາດບ່ອນນີ້ ນີ້ເຈື່ອນ ອັນນີ້ເພເນາະ ເສຍຫາຍນີ້ບໍ່ເວົ້າແລ້ວ ກັນສ່ຳນີ້ແຫຼະເນາະ. ເຈົ້າຊິເອົາຫຍັງມາປານນີ້ບໍ່ໄດ້ງ່າຍເດ້ ນີ້ຕົ້ນຢາງນາ ນີ້ລະດັບນ້ຳ ພຸ້ນ ຈັກວ່າຈັກແມັດລະດັບນ້ຳຂຶ້ນ. ນີ້ຫົວ ນີ້ແມ່ນຕາໜ່າງໝົດ ຫຼັກຫົວນີ້ເສຍຫາຍຫຼາຍເຕີບ ນີ້ຕາໜ່າງ. ບ່ອນນີ້ຄັນຄູຂາດນີ້ຈັກແມັດ ຈະວ່າຄັນຄູລຸງສີນີ້ 8 ແມັດປາຍພຸ້ນນະ. ໂຕນີ້ຂາດນະພີ່ນ້ອງ. ອັນນີ້ມັນອັນນັ້ນ ເຂົາເອີ້ນອັນນີ້ ນ້ຳມັນແຮງ ມັນມາແຕ່ພີ້ນະ ເວລາມັນລົງແລ້ວມັນກໍພັດອັນນີ້. ຕະນາ. ອັນນີ້ເຂົ້າກ້າເຂົາເຈົ້າເນາະ ເຂົ້າກ້າມັນກຳລັງຂຶ້ນເນາະ ພໍດີເຈີນ້ຳຖ້ວມ ບໍ່ຍັງ ເຂົ້າກ້າເຂົ້າໄຮ່ເຂົາເຈົ້າສັກໃນສວນກ້ວຍ. ນີ້ຕົ້ນກ້ວຍລຸງສີ ມັນກຳລັງແທງຍອດ ກຳລັງງາມ ຄັນຊິເວົ້າເນາະ. ຜູ້ໃດຮູ້ດີເນາະວ່າສວນປະສົມປະສານເນາະ ມັນກໍຈະມີຫຼາກຫຼາຍເນາະ ຫຼາກຫຼາຍ. ເຮົາກໍເນັ້ນບໍລິໂພກໃນຄອບຄົວເນາະ ກາຍນັ້ນກໍຂາຍເນາະ. ຄືຫຼາຍທ່ານ ອັນເຂົາເຈົ້າຄອມເມັນມາເນາະ ມັນມີທ່ານໜຶ່ງຄອມເມັນວ່າ ເຮັດຫຼາຍໂພດເນາະ ມັນຈະມີຄອມເມັນໜຶ່ງເນາະ ເຮັດຫຼາຍໂພດ ແລ້ວວ່າບໍ່ຫວັງຜົນເສຍຫາຍເນາະ. ຂ້າພະເຈົ້າກໍບໍ່ຢາກຕອບເນາະ ຄອມເມັນໂຕນີ້ແຫຼະ ໃຫ້ໄປພິຈາລະນາເບິ່ງເນາະ. ນີ້ຄັນຄູຂາດອີກຄັນໜຶ່ງ ນີ້ລຸງສີໃສ່ທໍ່ນີ້ຈະວ່າຈັກແມັດນີ້ ນີ້ທໍ່ນີ້ເນາະ ຍັງຂາດພີ່ນ້ອງ ນ້ຳມັນແຮງເນາະ. ນີ້ສາລີມັນກຳລັງເປັນໝາກແຫຼະ ສາລີ. ເອົາມາເວົ້າຕໍ່ ມາເຈີອັນຄອມເມັນໜຶ່ງ ລາວເວົ້າວ່າ ຊິສ້າງຫຍັງກໍບໍ່ໄດ້ຄຳນຶງເຖິງຜົນກະທົບເນາະ ລາວວ່າເນາະ. ຂ້ອຍບໍ່ໄດ້ເຮັດທຸລະກິດຫຍັງໄປຫຼູຫຼາເນາະ. ຄັນລະບົບໄປສຶກສາດີໆ ກ່ຽວກັບເຮັດກະເສດເພິ່ງຕົນເອງເນາະ ເຮັດກະເສດປະສົມປະສານນີ້ ເຮົາບໍ່ໄດ້ຫວັງລວຍດອກ ແຕ່ເຮົາເປັນສ້າງແຫຼ່ງອາຫານ ແລ້ວກະຊີວິດການເປັນຢູ່ທີ່ດີ ແລ້ວກະຊີວິດພໍພຽງເນາະ. ຄັນໄປເບິ່ງສຶກສາກ່ຽວກັບຢູ່ໄທເຂົາເຮັດເນາະ ໃນຢູທູບ ລາວອາດຈະເຂົ້າໃຈດີກວ່ານີ້ເນາະ ແຕ່ວ່າຂ້ອຍກໍບໍ່ໄດ້ຖືສາລາວເນາະ ເພາະວ່າບາງເທື່ອລາວກໍບໍ່ເຄີຍລົງທຶນຫຍັງເນາະ ມັນມາກັບພໍ່ແມ່ທີ່ເຂົາມີຖານະທີ່ດີເນາະ ເຂົາບໍ່ເຄີຍສ້າງ ບໍ່ເຄີຍເຮັດເອງ ເຂົາເຈົ້າອາດຈະບໍ່ຮູ້ເນາະ ບໍ່ຮູ້ດີ. ບໍ່ເປັນຫຍັງ ບໍ່ໄດ້ຖືຈາ ແຕ່ຫຼາຍຄົນກໍໃຫ້ກຳລັງໃຈເນາະ ຫຼາຍຄົນມຸມມອງກໍແລ້ວແຕ່ ອັນນີ້ແມ່ນຄວາມຈິງເນາະ ລຸງສີບໍ່ໄດ້ຂຽນເອົາເນາະ ຄວາມເສຍຫາຍແຕ່ລະປີເນາະ ຂຽນເອົາກໍບໍ່ມີໃຜຊິມາຊ່ວຍເຮົາໄດ້ ຊິໄປຂຽນແບບນັ້ນແບບນີ້ຕົວະເອົາເນາະ. ນີ້ມັນເອົາຄວາມຈິງມາເວົ້າ ບໍ່ໄດ້ໄປຂຽນເອົາວ່າ ມັນເສຍຫາຍໜ້ອຍກໍວ່າເສຍຫາຍຫຼາຍນີ້ ແມ່ນໝົດສວນກ້ວຍເນາະ ເປັນແຖວລຸງສີປູກ. ອັນນີ້ໝາກຖົ່ວ ນີ້ເຫັນບໍ່? ນີ້ໝາກຖົ່ວ ນີ້ໝາກຖົ່ວເນາະ ງາມໝາກຖົ່ວພີ່ນ້ອງ. ແຖວໂຕນີ້ຈະເປັນໝາກແຕງເນາະ. ໝາກແຕງເດ້ ແຕງກິນສຸກ. ນີ້ໄຮ່ນາ ໄຮ່ນາເກົ່າ ອັນນີ້ມັນບໍ່ຂາດຢູ່ແລ້ວ ຄັນຄູມັນ ຫຍ້າມັນຂຶ້ນແລ້ວບໍ່ເປັນຫຍັງຈຸນີ້. ອັນນີ້ຈະເປັນໝາກບວບ ໝາກບວບ ໝາກບວບຈະຕາຍ. ນີ້ໝາກຖົ່ວ ມັນຈະມີໝາກຖົ່ວໄຮ່ ແລະ ຖົ່ວຕະຫຼາດນະ ຖົ່ວຕະຫຼາດຄືມັນຈະໄດ້ກິນໄວ ມັນເລີ່ມເປັນເຍາະ ເປັນດອກແລ້ວອອກມາ. ໝາກຖົ່ວໝົດສາຍນີ້ ເລາະກັນເບິ່ງກ່ອນ ສະເພາະໂຊນເບິ່ງນີ້ເນາະ. ຄລິບລຸງສີຈະບໍ່ໄດ້ຕັດຕໍ່ຍາວເລີຍເນາະ ໄດ້ເຂົ້າມາເບິ່ງກໍຊ່ອຍເປັນກຳລັງໃຈແດ່ເນາະ. ໂອເຄ ຕໍ່ ນີ້ໝາກຖົ່ວ ໝາກຖົ່ວ ໝາກອຶນີ້ ເຫັນບໍ່? ໝາກອຶ ມັນກະເປັນຍອດເປັນໝາກກິນບັກງາມໆນີ້. ນີ້ໝາກແຕງ ແຕງກົວນີ້. ນອກຈາກນັ້ນແລ້ວມັນຈະມີໝາກເຜັດ ປູກຂ້າງຕົ້ນກ້ວຍນີ້ ເຫັນບໍ່? ນີ້ໝາກເຜັດນີ້ດົກໆເນາະ ເລືອກກິນ. ນີ້ໝາກເຜັດໝົດຂ້າງຕົ້ນກ້ວຍນີ້ເນາະ. ອັນນີ້ກໍຈະເປັນໝາກແຕງແຖວນີ້ ເລາະນີ້ ໝາກແຕງ. ນີ້ກໍຄາດ ຄັນຄູນີ້ກໍໃຫຍ່ສົມຄວນເນາະ. ນີ້ ແຖວນີ້ຈະເປັນໝາກແຕງເນາະ ໂຊນນີ້ກໍຈະເປັນ ມັນຈະມີໝາກເຜັດເນາະ ຂ້າງຕົ້ນກ້ວຍ ອັນນີ້ກໍໝາກເຜັດນີ້ ຂ້າງຕົ້ນກ້ວຍນີ້. ໄຮ່ໂຕນີ້ລຸງສີປ່ອຍປາອີກເນາະ ສ່ຳເປັນໜອງໜຶ່ງແຫຼະ ຢູ່ພຸ້ນໜອງໜຶ່ງ ຢູ່ນີ້ໜອງໜຶ່ງ ປ່ອຍປາເນາະ ປ່ອຍປາໃສ່ໄຮ່ນາ ກະວ່າດຳນາແລ້ວຊິໄດ້ກິນປາເນາະ. ອັນນີ້ກໍຫຼາຍເຕີບ ປ່ອຍຢູ່ນີ້ ປາໄດ້ສ່ຳນີ້ແຫຼະເນາະ ປ່ອຍ ຕອນປ່ອຍສ່ຳສອງນິ້ວນີ້ ມັນກໍໃຫຍ່ປະມານ 3-4 ເດືອນແລ້ວຢູ່ນີ້ ກໍຄືຊິບໍ່ເຫຼືອແລ້ວນ້ຳ. ນີ້ໝາກແຕງ ແຕງຈິງອັນນີ້ເນາະ ມັນກໍເລີ່ມອອກດອກເປັນໝາກ. ນີ້ໝາກເຜັດ ຕົ້ນໝາກເຜັດ ອັນນີ້ກໍຈະເປັນຕົ້ນມະເຂືອ ລຸງສີເຄີຍເອົາລົງຕິກຕັອກຕະຫຼອດເນາະ ຕົ້ນມະເຂືອ ຜົມວ່າດົກອັນນີ້ ນີ້ດົກຕົ້ນມະເຂືອ ຕົ້ນມະເຂືອໝົດອັນນີ້. ນີ້ຕົ້ນໝາກເຜັດຂ້າງຕົ້ນກ້ວຍນັ້ນ. ຫາຍະນະຂອງໄພນ້ຳຖ້ວມພີ່ນ້ອງ ເປັນຄັ້ງທີສອງທີ່ມັນຖ້ວມໃຫຍ່ເນາະ ຄັ້ງທີໜຶ່ງມັນປີ 2020 ເດ້ ໝາກເຜັດດົກ ດົກກໍຍັງໄດ້ໝາກເຜັດຢູ່ໃນນີ້ເນາະ. ນີ້ຕົ້ນໝາກຫຸ່ງ ຕົ້ນນ້ອຍຫາກະປູກ ອັນນີ້ເບ້ຍໝາກພ້າວ ຕົ້ນກ້ວຍ ໂຕລົ້ມກໍລົ້ມ ໂຕຫັກກໍຫັກ ຕົ້ນກ້ວຍເນາະ. ນີ້ ອັນນີ້ຕູບເນາະ ນ້ຳກໍບໍ່ໄດ້ພັດໄປ ເອົາອັນຄົກເນາະ ຄົກ ເຂົາເຈົ້າເທຊີມັງຢູ່ໃນຄົກເນາະ ເປັນຄົກຫັ້ນແຫຼະເນາະ ເອົາມາເຕັງໄວ້. ອັນນີ້ລຸງສີອະນາໄມເຊົ້ານີ້ ປົກກະຕິມັນກໍເປື້ອນຫັ້ນແຫຼະເນາະ ອະນາໄມລ້າງເນາະ ຕອນນ້ຳມັນຍັງປຽກຢູ່ເນາະ ຂີ້ຝຸ່ນມັນຍັງອັນນັ້ນຢູ່ ຂີ້ດິນເນາະ ຍັງປຽກຢູ່ ເຮົາອະນາໄມສະບາຍ. ເພາະວ່າເບື້ອງນີ້ລະແມ່ນລຸງສີເທເນາະ ເທເອົາປູນ ເບື້ອງນັ້ນກະຝັງເອົາເນາະ ໄຄແດ່ ມັນບໍ່ຈົມ ຍ້ອນວ່າມີຊີມັງຢູ່ນີ້ເນາະ. ອັນນີ້ເຮັດຕູບເອົາໄວ້ເວລາເຮົານັ່ງເບິ່ງຊົມວິວເນາະ ພັກຜ່ອນເນາະ ບັນຍາກາດຕອນເຊົ້າກິນກາເຟເນາະ ກໍຊິໄດ້ນັ່ງຢູ່ນີ້ເນາະ ເປັນການເຮັດສວນປະສົມປະສານເຮັດນາເນາະ. ນີ້ກໍຈະມີສາລີ ເປັນໝາກສາລີຫົວສີໄຄ ອັນນັ້ນເປັນເຂົ້າກ້າ. ນີ້ແຫຼະ ອັນນີ້ເປັນສວນຫຼັງບ້ານທີ່ມັນເສຍຫາຍສ່ຳນີ້ເນາະ ຍັງມີອີກໂຕລຸງສີເວົ້ານັ້ນ ທີ່ບໍ່ໄດ້ໄປຖ່າຍໃຫ້ທ່ານຜູ້ຊົມເບິ່ງນະ. ໂຕນັ້ນມັນກໍຈະມີຄລິບໜຶ່ງລຸງສີເອົາລົງໃນເພຈນະ ຄວາມເສຍຫາຍ. ແຕ່ວ່າອັນນີ້ຫຼັງຈາກນ້ຳລົງ ອັນນັ້ນຕອນນ້ຳຂຶ້ນລຸງສີໄປເບິ່ງເນາະ. ອັນນີ້ໝາກພ້າວລຸງສີກໍປ່ອຍເລີຍເນາະ ຄັນມັນລອດກໍສາທຸ ໝາກພ້າວນ້ຳຫອມຕົ້ນເຕ້ຍແທ້. ນີ້ຫາກະປູກກ້ວຍນາກ ເຂົາເອີ້ນກ້ວຍສີແດງ. ນີ້ ມັນກະມີປະມານແປດກວ່າຕົ້ນ ລຸງສີຈົງໝາກພ້າວນະ. ນີ້ໄຮ່ນາດຳຍັງບໍ່ແລ້ວ ນ້ຳຖ້ວມກ່ອນຕອນນີ້ ເພາະວ່າຊິເນາະ ແຜນກະຊິລ້ຽງປາໃນນາເຂົ້າຢູ່ນີ້ ໃສ່ທໍ່ນະຫັ້ນ ທໍ່ລະບາຍ. ອັນນີ້ແມ່ນຄວາມເສຍຫາຍພີ່ນ້ອງ ກະບໍ່ຮູ້ວ່າຊິປຽບແນວໃດເນາະ ອັນປະເມີນເປັນມູນຄ່າກະຈັກ ເທົ່າໃດເນາະ ບໍ່ຮູ້. ອັນນີ້ແມ່ນສິ່ງທີ່ເຮົາສ້າງເອງເນາະ ຜະລິດເອງ. ສ່ວນອື່ນໆກໍໄຄແດ່ ພໍໄດ້ປູກໄດ້ເນາະ ແຕ່ວ່າຄັນຄູໜອງສະປານັ້ນ ມັນຈະບໍ່ຫຍັງເນາະ ເປັນມູນລະຄ່າມັນຫຼາຍເນາະ ເປັນສວນກ້ວຍ ຕົ້ນກ້ວຍ ສວນມັນຕົ້ນນັ້ນແຫຼະເນາະ. ຄັນຄູໜອງ ຄັນຄູຄັນນາແຫຼະເນາະ ມັນເສຍຫາຍຫຼາຍກັບເຂົ້າກ້າທີ່ເຮົາໃກ້ຈະດຳນາແຫຼະ. ທາງນີ້ມັນກໍຂຶ້ນຮອດພີ້ນີ້ ເຫັນບໍ່? ອັນນີ້ໝາກເອີ້ປູກໃສ່ ແຕ່ວ່າມັນຂຶ້ນບໍ່ສູງ ຍອດມັນຂຶ້ນກ່ອນ ຄານີ້ນ້ຳເນາະ ຍອດມັນຂຶ້ນສູງສ່ຳນີ້ມັນບໍ່ຕາຍ. ນີ້ສວນຫຼັງບ້ານ ເຫັນບໍ່? ມັນກໍຍັງມີໂຕທີ່ຍັງເຫຼືອນີ້ ເຫັນບໍ່? ມັນຈະມີໝາກນາວອັນນີ້ແຫຼະ ທ່ານເອີຍ. ຖ້າທຽບເປັນເງິນນີ້ ມັນກໍເວົ້າເທົ່າໃດອັນນີ້ ເອົາເນາະ. ນີ້ຖົ່ວພູ ເຫັນບໍ່? ໝາກນັດ ຕົ້ນໝາກພ້າວນີ້ບໍ່ຮອດເດີ ນີ້ຮອດຄານີ້ນ້ຳ ເຫັນບໍ່? ໝາກນັດ ຈະເບິ່ງໝາກນາວຕົ້ນນີ້ກະ ເຮົາທາຍວ່າຖ້າເຮົາຂາຍເນາະ ມັນເທົ່າໃດນີ້ເນາະ? ໝາກມັນ ຫົວຂ່າ ເອົາ ຫຼາຍເດ້ເນາະ. ມັນກະຍັງ ມັນບໍ່ເສຍຫາຍ ເຖິງວ່າຄັນດັບສູນເນາະ ພືດທີ່ມັນທົນກັບນ້ຳໄດ້ ມັນກະຍັງຢູ່. ໝາກນັດມັນກະຢູ່ໄດ້. ພ້າວ ນີ້ເບິ່ງຫັ້ນນະ ນາວ ນີ້ໝາກນາວຄວາມດົກ ເຫັນບໍ່ພີ່ນ້ອງ? ເອົາ ໂອເຄ ຄລິບນີ້ເນາະ ຊ່ອຍເປັນກຳລັງໃຈໃຫ້ທຸກທ່ານ ຢ່າລືມກົດໄລກົດຕິດຕາມລຸງສີນີ້ເດີ ເປັນກຳລັງໃຈເນາະ. ຂໍຂອບໃຈທຸກໆທ່ານທີ່ໃຫ້ກຳລັງໃຈ.